ສະໄໝກ່ອນກໍມີພາມຕ້ອງການບູຊາທຳ ແຕ່ບໍ່ເຫັນພະທຳ ກໍເລີຍຖາມພະພຸດທະເຈົ້າ. ພະພຸດທະເຈົ້າກໍຊີ້ໄປທີ່ພະອານົນ. ພະອານົນເປັນພະທຳມະກະທຶກ ເປັນພະທີ່ຊົງຈຳພະທຳຄຳສອນໄວ້ຫຼາຍທີ່ສຸດ. ເພິ່ນກໍເລີຍໃຫ້ແນະນຳໄປບູຊາພະອານົນ ຈັ່ງຊີ້ ກໍຄືເອີ້ນວ່າບູຊາພະທຳມະລັດຕະນະ. ອາຈານສຸນໂຍກໍໄດ້ເທດເນາະ ເວົ້າເລື່ອງຜູ້ນຳສອງປະການ, ຜູ້ນຳສະຫຼາດ, ຜູ້ນຳໂງ່. ເຮົາຈະເລືອກຜູ້ນຳສະຫຼາດ ຫຼື ຜູ້ນຳໂງ່? ຖ້າເລືອກຜູ້ນຳໂງ່ກໍຕາຍຊະ, ໄປຕາຍຊະ ວ່າຈັ່ງຊີ້ຊະເນາະ. ເພາະວ່ານີ້ເດ້ ໄປລ້ຽງງົວນະ ພາງົວຕາຍ. ຄົນທີ່ຂັບລົດບໍ່ເປັນນະ ໝູ່ເຈົ້າຊິໄປບໍ່ລະ? ໄປກໍຕາຍເນາະ. ໄປຕາຍອີ່ຫຼີ. ຕາຍໃສລະ? ຄຳວ່າຕາຍນີ້ຄືໄປຕົກນະລົກ ໄປເປັນເຜດ ອະສຸລະກາຍ ສັດເດຍລະສານ. ເອົາ ສາທຸ ສາທຸ ຢູ່ດີມີສຸກ ອາຍຸ ວັນໂນ ສຸຂັງ ພະລັງ. ຖ້າໄປກັບຜູ້ນຳດີ ຜູ້ນຳສະຫຼາດກໍພົ້ນໄພ ພົ້ນໄພ. ໄປຮອດໃສລະ? ເພິ່ນຊິພາໄປໃສລະ? ເພິ່ນພາໄປຕາຍບໍ່? ບໍ່ຕາຍ. ພາໄປຮອດມັກນິບພານ ມັກຜົນນິບພານ. ຜູ້ທີ່ນຳສະຫຼາດນີ້ນະ ເພິ່ນວ່າພະພຸດທະເຈົ້າສະຫຼາດທີ່ສຸດ. ນອກນັ້ນກໍພະອະລິຍະສາວົກ ຜູ້ເພິ່ນບັນລຸມັກຜົນນິບພານແລ້ວ. ລົດຫຼັ່ນລົງມາກໍຄືຄູບາອາຈານກັນລະຍານະມິດ ທີ່ພໍຈະຊີ້ທາງໄດ້ ພໍຈະນຳໄປໄດ້ຕາມຮ່ອງຕາມຮອຍ ສືບຮອຍຕາວ່າຮອຍປູນັ້ນເອງ. ສະນັ້ນນີ້ ຜູ້ນຳໂງ່ໆນີ້ຫຼາຍເດ້ ມີຫຼາຍ. ເຮົານີ້ກໍຍັງໂງ່ຢູ່ ເພາະວ່າຍັງໄປເອນອຽງໄປນຳພວກນີ້ ຍັງໄປບວງສວງ ຍັງໄປສະເດາະເຄາະສະເດາະນາມ ຍັງໄປເບິ່ງເລີກເບິ່ງຍາມຢູ່. ອັນນີ້ກໍຍັງຢູ່ ຖ້າໄປຍັງບໍ່ຈົບ ຍັງໄປເຫັນດີເຫັນງາມກັບຄົນພວກນີ້ຢູ່. ຜູ້ນຳໂງ່ນີ້ກໍແນະນຳໄດ້ ບໍ່ໄດ້ຮຽນອີ່ຫຍັງ ແຕ່ວ່າສາມາດແນະນຳຄົນໄດ້ ໃຫ້ຫຼົງຜິດໄດ້. ນີ້ກໍໃຫ້ລະມັດລະວັງເນາະ ໃຫ້ລະມັດລະວັງ. ນີ້ ເພິ່ນສະແດງໄວ້ມ່ວນໆ ອາຈານຕຸນໂຍນະ. ເພິ່ນອຸປະມາອຸປະໄມ ຄົນລ້ຽງງົວທີ່ໂງ່ກໍພາງົວຕາຍເບິດຕັ້ງເປັນພັນ ຫຼາຍພັນໂຕ. ບໍ່ເບິ່ງໜ້າເບິ່ງຫຼັງນະ ໄລ່ລົງໄປໂລດ. ຂຶ້ນຕົງໃດກໍຊ່າງມັນ. ອ້າວ ບໍ່ເບິ່ງໜ້າເບິ່ງຫຼັງກໍຈົມນ້ຳເທົ່ານັ້ນແຫຼະເນາະ. ໄປຖືກກະແສນ້ຳບົນນ້ຳມູນນະ ຕາຍ. ຄົນທີ່ລ້ຽງງົວເພິ່ນສະຫຼາດ ເພິ່ນກໍຈະແຕ່ເບິ່ງໜ້າເບິ່ງຫຼັງ ໂອ້ ຊິຂ້າມໄປທາງນີ້ ແລ້ວຂຶ້ນຝັ່ງໃດ ໄປຈັ່ງໃດມາຈັ່ງໃດ ສຳຫຼວດກວດກາ ມີກະແສນ້ຳບໍ່ ມູນນ້ຳບົນບໍ່ແຖວນີ້ ກໍລະມັດລະວັງເບິ່ງຄັກແນ່. ກໍຄ່ອຍຕ້ອນຄ່ອຍໄລ່ງົວໄປຕາມລຳດັບເນາະ ເອົາງົວເຈົ້າຝູງໄປກ່ອນ ໃຫ້ຫົວໜ້າມັນໄປກ່ອນ ລູກນ້ອງມັນກໍຈະໄດ້ຕາມໄປເນາະ. ຫົວໜ້າເຈົ້າຝູງໄປຮອດຕະຫຼອດປອດໄພ ແລ້ວກໍງົວໜຸ່ມງົວສາວກໍນຳກົ້ນໄປ ງົວແມ່ກໍນຳໄປ ງົວລູກກໍນຳໄປອີກ ລອດເບິດເລີຍ. ອັນນີ້ຄືພະພຸດທະເຈົ້ານີ້ເພິ່ນສຳຫຼວດແລ້ວເນາະ ຜູ້ນຳທີ່ສະຫຼາດ ເພິ່ນສຳຫຼວດ ເພິ່ນເປັນພະພຸດທະເຈົ້າ ເພິ່ນຮູ້ເບິດແລ້ວ ທາງໄປນະລົກ ທາງໄປເປັນເຜດ ອະສຸລະກາຍ ສັດເປດລະສານ ທາງໄປມະນຸດ ທາງໄປສະຫວັນ ທາງໄປນິບພານ ທາງໄປພົມ ທາງໄປນິບພານ ເພິ່ນຮູ້ເບິດເລີຍ ທາງທຸກເສັ້ນຮູ້ລະ. ເອີ້ນວ່າມັກຄະເທສະໂກ ຜູ້ສະຫຼາດໃນຫົນທາງ ຜູ້ສະຫຼາດໃນຊີ້ທາງ. ເພິ່ນສຳຫຼວດກວດກາແລ້ວ ທາງທີ່ຈະໄປນິບພານນີ້ຄືອະລິຍະມັກມີອົງແປດ. ສະນັ້ນເພິ່ນໄປຖືກເລີຍເດ້ນີ້. ແຕ່ກ່ອນເພິ່ນກໍຫຼົງຢູ່ຄືກັນເນາະ ປະຕິບັດຜິດໆຖືກໆ ໂອ້ ຫຼົງເນາະ 6 ປີ ກວ່າຈະມາຄົ້ນພົບອະລິຍະມັກມີອົງແປດ ມັດຊິມາປະຕິປະທາ. ເພິ່ນພົ້ນແລ້ວ ໄປຖືກທາງແລ້ວ ພົ້ນແລ້ວ ຂ້າມຝັ່ງຮຽບຮ້ອຍ. ບາດນີ້ກໍຕໍ່ມາເນາະ ເພິ່ນກໍມາແນະນຳສັ່ງສອນ ພະອະລິຍະສາວົກຜູ້ມີອຸປະນິໄສດີກໍຂ້າມໄປໄດ້ເປັນພະອະລະຫັນ. ຕໍ່ມາເນາະ ຄົນຕໍ່ໆມາກໍແນະນຳພ່ຳສອນໄດ້ສຳເລັດເປັນອະນາຄາ ສະກະທາຄາ ໂສດາ ຕາມຕິດຕາມໄປ. ເຮົາໄດ້ຢູ່ນຳພວກງົວນ້ອຍບໍ່ ຫຼືພວກໃດເນາະ? ເນາະ ແມ່ຕູ້ ຢູ່ນຳງົວນ້ອຍບໍ່ ຫຼືຢູ່ນຳງົວປ່ວຍບໍ່? ງົວນ້ອຍກໍຍັງແລ່ນຍັງລອຍນຳແມ່ໄດ້ເດ້ເນາະ ແມ່ນບໍ່? ຂຶ້ນຝັ່ງໄດ໋ງົວນ້ອຍນະ ແມ່ຕູ້ ເປັນພະອະນາຄາ ພະສະກະທາຄາ ພະໂສດາບັນໄດ້ເດ້ ງົວນ້ອຍນະ ອຸປະມາແນວນັ້ນເດ້ ຂ້າມຝັ່ງຮຽບຮ້ອຍແລ້ວເດ້. ພວກເຮົານີ້ຢ້ານບໍ່ແມ່ນຢູ່ ຢ້ານເປັນງົວປ່ວຍຢູ່ ຢ້ານຈົມຢູ່ ແນວນີ້ນະ ຍັງບໍ່ໄດ້ຂຶ້ນຝັ່ງ ຍັງລອຍວົນຢູ່ແຖວກະແສນ້ຳຢູ່ດຽວນີ້. ຍັງຍຶດໝັ້ນຖືໝັ້ນ ຍັງຍຶດຍັງຕິດ ຍັງສາລະວົນສົນເທຢູ່ ຈັກຊິໄປທາງໃດມາທາງໃດ ເຂົາວ່າໄດ້ດີກໍ ເອີໆ ຄືໆ ເນາະ ແມ່ນໆ ພຸ້ນນະ. ໂອ້ຍ ໂຫດໂງ່ຫຼາຍ ເຂົາວ່າຫຍັງກໍວ່ານຳເບິດ ພວກຫອຍພວກນີ້ນະ ຫອຍລອຍຕາມຄາດ ເຂົາວ່າໃດກໍວ່ານຳ ບໍ່ເປັນໂຕຂອງຕົວເອງ. ພວກພຸດລັກລອຍ ບໍ່ມີຫຼັກນະ ພວກບໍ່ມີຫຼັກວ່າເຖາະໄປ ເຂົາວ່າໃດກໍໄປ ເຈີດໄປເຈືອກມາ ອອກນອກເສັ້ນທາງພຸ້ນເດ້ ທາງກວ້າງຕົວກວ້າງ ເປັນຫຍັງມາທ່ຽວແຕ່ທາງຂອກ ເພິ່ນວ່າ. ໝົກປາແດກຕັ້ງໂຈໂກ້ ສັງມາຈ້ຳແຕ່ຕໍ ຈະໄປທ່ຽວທາງເວິ້ງເດີ ເພິ່ນວ່າ ເຫິງຫຼາຍມັນຊິຄ່ຳເດ້ ຢ່າມົວເກັບໝາກຫວ້າ ມັນຊິຊ້າຄຳທາງ ພຸ້ນເດ້ ເພິ່ນເວົ້າໄວ້. ທາງເວິ້ງເດ້ພວກນີ້ນະ ໄປຫຼົງກັບເຈົ້າລັດທິ ພວກມິດສາທິດຖິ ໃຫ້ຊັກນຳຈູງໄປ ໃຫ້ເຮັດນອກลู่ນອກທາງໄປ ອອກນອກທຳວິໄນພຸດທະເຈົ້າໄປ. ພວກນີ້ບໍ່ຂ້າມຝັ່ງ ພວກນີ້ຈົມຢ່າງດຽວ. ເອົາ ລອຍວົນກັບງົວ ອັນເດ້ ຫົວໜ້າຜູ້ບໍ່ສະຫຼາດອັນເດ້ ຕ້ອນງົວໄປຜ່ານນ້ຳບົນນ້ຳໝຸນຫັ້ນນະ ດູດຫັ້ນແຫຼະ ນ້ຳດູດລົງໄປແລ້ວ. ນີ້ ມິດສາທິດຖິມັນຈະດູດເຮົາລົງໄປ ລົງໄປໃສລະ? ອະບາຍ ນະລົກ ເຜດ ອະສຸລະກາຍ ສັດເດຍລະສານ ໄປໃສບໍ່ໄດ້ ຂ້າມຝັ່ງບໍ່ໄດ້ ຈົມຢູ່ຫັ້ນແຫຼະ. ເປັນພຸດ ເປັນຊາວພຸດ ກໍຕ້ອງເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານ ບໍ່ແມ່ນວ່າຜູ້ໂງ່ຈ້າລ້າຫຼັງເດ້. ຊາວພຸດອະ ໂງ່ ສະຫຼາດເດ້ ພຸດທະນີ້ສະຫຼາດເດ້. ອັນນີ້ຍັງໄປໂງ່ໄປເຮັດນຳເຂົາເຈົ້າ ເບິ່ງລາຍມືໃຫ້ແດ່ ເບິ່ງເລີກໃຫ້ແດ່ ຊິເຮັດບຸນນະ ມື້ໃດງາມ ມື້ໃດດີ ເວລາໃດ ຊິເອົາຜີໄປປ່າ ເອົາໄປມື້ໃດ? ໂອ້ໂຫ ຕາຍ ເອົາຜີໄປປ່າມີບັນຫາ. ໝໍກໍບອກ ໂອ້ຍ ໂອ້ ວັນພຸດຕົກບ້ານ ວັນພະຫັດຕົກປ່າ ບໍ່ໄດ້ ບໍ່ໄດ້. ຮະ ມື້ນັ້ນມື້ນີ້ຢູ່ ເອົາໄປມາ ໂອ້ຍ ຊິເປັນເດືອນພຸ້ນ ບໍ່ຖືກ ບໍ່ດີ. ມາເອົາຂ້ອຍເຜົາເບິ່ງເດ້ນະ ໄອ້ສົບພວກນີ້ນະ ມັນຊິບໍ່ໄໝ້ບໍ່? ມື້ໃດມັນກໍເຫັນໄໝ້ຄືກັນເດ້. ບັດນີ້ໄປຂໍລູກສາວເນາະ ຢູ່ໃນຊາດົກອະ ໄປຂໍລູກເຂີຍ ລູກສາວ ໄປຂໍ ແລ້ວຈັດໄດ້ແລ້ວ ຕົກລົງກັນແລ້ວ ມາຫາໝໍບັດນີ້ ທ່ານໝໍມາເບິ່ງຂ້ານ້ອຍດູ ຂ້ານ້ອຍໄປຂໍລູກໃພ້ຢູ່ນີ້ນະ ມື້ໃດດີຂ້ານ້ອຍຊິເອົາລູກໃພ້ມາເຮືອນນີ້ ມື້ອື່ນດີໆບໍ່? ບໍ່ດີ ບໍ່ດີໄປຫຼາຍມື້ເນາະ ມື້ໃດກໍບໍ່ດີ ພຸ້ນ ກວ່າຈະໄດ້ມື້ດີບັກຫຼາຍໆມື້ວະເນຍ. ອ້າວ ຜູ້ເປັນເນາະ ທູທາງເຈົ້າສາວກໍຄອຍຖ້າ ເອ ບໍ່ມາເວີຍ ສະແດງວ່າຕົວະ ບໍ່ມາກໍໄດ້. ບັດນີ້ມີຄົນອື່ນຕັດໜ້າເນາະ ບໍ່ຮູ້ສຶກວ່າ ເປັນຈັ່ງໃດຫື? ອັນຜູ້ທີ່ມາຂໍກ່ອນນັ້ນນະ ຄືບໍ່ມາແຕ່ງຈັກ ເປັນຈັ່ງໃດບໍ່ຮູ້ ສົງໄສບໍ່ມາແລ້ວລະ. ສະນັ້ນຂ້ອຍເດີ ຂ້ອຍຂໍຊະໄດ້ບໍ່? ເອົາໄປໂລດ. ເຂົາກໍເລີຍເອົາລູກໄປຊ້ຳ. ບັດນີ້ຮອດວັນເລີກງາມຍາມດີ ເພິ່ນແຫ່ກັນມາແລ້ວເດ້ບັດນີ້ ຂັນໝາກແຫ້ງເພິ່ນມາແລ້ວເດ້ບາດ ແຫ່ກັນມາແລ້ວ. ມາກໍຫໍ່ຫິ້ວຫໍ່ຫິ້ວມາ ມາຮອດເປັນຈັ່ງໃດລະ? ເລີກດີວ່າຊັ້ນ ມື້ດີ ມາຮອດມາຫຍັງ? ຜູ້ເປັນແມ່ສາວ ຜູ້ສາວນີ້ ມາຫຍັງນີ້ ທ່ານທັງຫຼາຍ? ເອົາ ກໍມາຂໍເຈົ້າສາວ ມາເອົາເຈົ້າສາວ ຮັບເຈົ້າສາວຕົວະ ມາຫາຊິແຕກຫຍັງບໍ່ຊິ? ເຂົາເຈົ້າວ່າເດ້ ບໍ່ແມ່ນຂ້ອຍວ່າເດ້ນີ້. ເອົ້າ ຄືວ່າມາຊ້າ ເປັນຈັ່ງໃດ? ຄືວ່າບໍ່ມາຕາມນັດ? ໝໍເບິ່ງຍາມ ເບິ່ງເລີກວ່າຊັ້ນ ເບິ່ງເລີກເບິ່ງຍາມຢູ່ ບໍ່ດີວ່າຊັ້ນ ກໍເລີຍບໍ່ໄດ້ມາ. ເລີກດີເປັນຈັ່ງໃດລະ? ເລີກດີເປັນຈັ່ງໃດ? ເລີກດີກາຍວ່າບໍ່ໄດ້ ບໍ່ໄດ້ຊ້ຳ. ຜູ້ທີ່ມາເອົາບໍ່ສົນໃຈເລີກ ມາເອົາໄປກ້ອຍ. ນີ້ແຫຼະ ພວກໄຊຫຼັງຫຼາ ບໍ່ໝັ່ນຕາປາ ຖືກແຕ່ເຕົ່າພວກນີ້ນະ ບໍ່ທັນບ້ານທັນເມືອງ ໂງ່ໆຈ້າໆພວກນີ້ນະ ບໍ່ແມ່ນຊາວພຸດອັນນີ້ນະ. ຊາວພຸດຕ້ອງເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານ ສະຫຼາດ ເພາະວ່າເຮົາມີຜູ້ນຳສະຫຼາດ ຄືພະສຳມາສຳພຸດທະເຈົ້າ. ເຮົາກໍຕ້ອງຮຽນຮູ້ນຳເພິ່ນ ແມ່ນບໍ່ລະ? ຮູ້ຕາມເພິ່ນ. ອັນນີ້ລະບໍ່ຍອມຮຽນ ຍັງໄປຖືພວກຜີພວກພາມຢູ່ ໄປຖືລັດທິອື່ນໆຢູ່ ມັນຈະເປັນຜູ້ຮູ້ຜູ້ຕື່ນຜູ້ເບີກບານຈັ່ງໃດ? ສະນັ້ນພວກນີ້ມັນເຮັດໃຫ້ຊັກຊ້າ ເຮັດໃຫ້ເຮົາຊ້າ ຄວາມຄິດຄວາມອ່ານຊ້າ ການປະຕິບັດກໍຊ້າ ເຮັດຊ້າໄປເບິດນະ. ອັນນີ້ກໍເນາະ ອັນໄດ້ຜູ້ນຳດີແລ້ວກໍພະຍາຍາມນຳກົ້ນເພິ່ນ ນຳເພິ່ນໄປ ຊິໄປໃສລະ? ເພິ່ນຊິພາໄປໃສ? ໄປສະຫວັນນິບພານ. ນີ້ເດ້ ຜູ້ນຳສະຫຼາດນີ້ເດ້ ຂ້າມຂຶ້ນຝັ່ງປອດໄພ ບໍ່ຖືກນ້ຳດູດ. ຖ້າໄປກັບຜູ້ນຳໂງ່ໆຈ້າໆ ພວກນີ້ ເຈົ້າລັດທິມິດສາທິດຖິທັງຫຼາຍ ເຮັດຫຍັງກໍເບິ່ງເລິກເບິ່ງຍາມກ່ອນ. ເອີຍ ເຈົ້ານີ້ເປັນບໍ່ດີເວີຍ ໄປຕັດກຳຕັດເວນຊະ. ເຈົ້ານີ້ເຄາະເວີຍ ໄປສະເດາະເຄາະຊະ. ບໍ່ແມ່ນສະເດາະເຄາະ ໄປຕື່ມເຄາະ. ບໍ່ແມ່ນຕັດກຳ ລາວຕື່ມກຳ. ມັນບໍ່ໄດ້ຮັບຄວາມສຸກ ມັນຕື່ມທຸກ. ຖືກບໍ່ລະ? ຖືກບໍ່ລະນີ້? ເບິ່ງໃຫ້ດີແມ້ ເບິ່ງໃຫ້ດີແມ້. ພະພຸດທະເຈົ້າເພິ່ນສອນແບບນີ້ ບໍ່ມີເລື່ອງງາມຍາມດີ ບໍ່ມີ ແບບທີ່ເຂົາເຈົ້າເວົ້າ ບໍ່ມີ. ເພິ່ນວ່າຈັ່ງໃດ? ເພິ່ນບອກວ່າ ສັດເຫຼົ່າໃດເຮັດດີຕອນເຊົ້າ ຕອນເຊົ້ານັ້ນເປັນເລື່ອງງາມຍາມດີ ວັນດີມົງຄຸນດີຂອງເຂົາ. ເຮັດດີນະ ເຮັດດີທັງກາຍ ທັງວາຈາ ທັງໃຈ ກໍເຮັດບໍ່ຜິດສິນ ບໍ່ຜິດທຳ ບໍ່ຜິດກົດໝາຍບ້ານເມືອງຫັ້ນແຫຼະ ເຮັດບຸນເຮັດກຸສົນຫັ້ນແຫຼະນະ. ເອົາ ເຮັດດີຕອນສວຍ ກໍຕອນສວຍກໍເປັນເລື່ອງງາມຍາມດີ ມົງຄຸນດີຂອງເຂົາ. ເຮັດດີຕອນທ່ຽງ ກໍຕອນທ່ຽງເປັນເລື່ອງງາມຍາມດີ ມົງຄຸນດີຂອງເຂົາ. ເຮັດດີຕອນບ່າຍຕອນແລງ ກໍເລື່ອງງາມຍາມດີຂອງເຂົາ. ເພິ່ນລວບເລີຍນະ ສະຫຼຸບແລ້ວວ່າ ສັດທັງຫຼາຍເຫຼົ່າໃດເຮັດດີຕອນໃດ ຕອນນັ້ນເປັນເລີກງາມຍາມດີ ມົງຄຸນດີ ວັນດີ. ເຫັນບໍ່? ຖືກບໍ່? ເພິ່ນຕັດຈັ່ງຊີ້ຖືກບໍ່? ຄຳວ່ານີ້ຖືກໃຈບໍ່ ຫຼືວ່າຖືກເຫດຜົນບໍ່? ຖືກຕ້ອງບໍ່? ກໍຖືກຫັ້ນແຫຼະ. ເອົາລອງເຮັດເບິ່ງດູ. ບາດນີ້ບອກວ່າ ເອົ້າ ມື້ນີ້ເລີກບໍ່ດີ ເຮົາເຮັດດີຢູ່ ເປັນຈັ່ງໃດ? ມັນດີບໍ່? ເຮັດດີທັງກາຍທັງວາຈາທັງໃຈ ມັນດີບໍ່? ມື້ນີ້ເລີກດີ ເອົາ ໝໍວ່າຊີ້ ໄປເຮັດຊົ່ວເບິ່ງດູ ໄປລັກລົດເຂົາເຈົ້າກໍໄດ້ ໄປລັກງົວລັກຄວາຍເຂົາເຈົ້າ ລອງເບິ່ງດູ ຊິໄດ້ຕິດຄຸກມື້ນີ້ແຫຼະ ເອົາ ດຽວນີ້ເລີຍແຫຼະ. ນີ້ ການກະທຳນີ້ສຳຄັນເດ້. ດີຊົ່ວຢູ່ທີ່ຕົວທຳ ສູງຕ່ຳຢູ່ທີ່ການທຳຕົວ. ທຳຕົວໃຫ້ມັນສູງກໍສູງ ທຳຕົວໃຫ້ມັນຕ່ຳກໍຕ່ຳ. ທຳຕົວໃຫ້ມັນສູງເຮັດຈັ່ງໃດ? ປະພຶດສຸດຈະລິດ ປະພຶດດີທັງກາຍ ວາຈາ ໃຈ. ທາງກາຍກໍຄືບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດກາມ. ທາງວາຈາກໍບໍ່ຕົວະ ບໍ່ດ່າ ບໍ່ສໍ່ສຽດ ບໍ່ເວົ້າຫຼາຍ. ທາງໃຈກໍບໍ່ຄິດຜິດ ບໍ່ຄິດຢາກໄດ້ຂອງຄົນອື່ນມາເປັນຂອງຕົວເອງ ບໍ່ອາຄາດພະຍາບາດເຂົາເຈົ້າ ແລ້ວກໍບໍ່ຜິດເປັນມິດສາທິດຖິ ນອກທຳນອກເຫດຜົນ. ນີ້ປະພຶດດີເປັນຈັ່ງຊີ້ ປະພຶດບໍ່ດີກໍກົງກັນຂ້າມ. ມັນຈະໄດ້ຜົນທັນທີເລີຍ. ພະເຈົ້າຕັດຫຍໍ້ໆນະ ຖ້າຜູ້ໃດຈຳອີ່ຫຍັງບໍ່ໄດ້ ສະໝອງບໍ່ດີນະ ເອົາຫຍໍ້ໆກໍໄດ້. ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ຈົບ ເທົ່ານີ້ລະ. ເອົາເທົ່ານີ້ລະ ໂລກອັນນີ້ນະ ບໍ່ຕ້ອງເອົາຫຼາຍດອກ. ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ລອງເຮັດເບິ່ງໂລດ ບໍ່ເຊື່ອນະ. ເຮັດດີກໍຕ້ອງໄດ້ດີ. ເອົາ ລອງໄປ ຍ່າງອອກໄປເນາະ ເຫັນຜູ້ເຖົ້າຜູ້ແກ່ ໂອ້ຍ ແມ່ຕູ້ເອີຍ ຍົກມືໄຫວ້ ແມ່ຕູ້ກໍ ໂອ້ຍ ຫຼານ ໂອ້ຍ ດີໆໆ ເວົ້າດີນຳເຂົາເຈົ້າ. ລອງໄປດ່າເລີຍບາດນີ້ ເອົາ ລອງໄປດ່າເດີ ແມ່ຕູ້ນີ້ ໂອ້ຍ ເປັນຕາຊັງເນາະ ມື້ໃດຊິຕາຍເນາະ. ໂອ້ໂຫ ມຶງແມ່ນລູກໃຜວະ? ຫຶ ເດ້ ຖ້າເວົ້າເຮັດດີນຳເນາະ ໂອ້ຍ ເຈົ້ານີ້ຈັ່ງສະຫຼາດເນາະ ທ້າວເອີຍ ນາງເອີຍ ສະຫຼາດເຈົ້ານີ້ເນາະ ເປັນຄົນຮູ້ຜູ້ດີ ສະຫຼາດຫຼັກແຫຼມ ໂອ້ ຈະເລີນງອກງາມເດີຫຼານເດີ. ຖ້າເວົ້າບໍ່ດີກັບຜູ້ເຖົ້າ ຜູ້ເຖົ້າວ່າຈັ່ງໃດລະ? ແມ່ ມັນໜ້າຊິຕາຍແຕ່ດົນໆແລ້ວເນາະ ຄົນອັນນີ້ເນາະ ເກີດມາໄດ້ ຢູ່ມາໄດ້ຈັ່ງໃດ? ແນ່ ເລີ່ມຖືກແລ້ວ ມັນລູກຜູ້ໃດຄືຊົ່ວແທ້ວະ ດ່າຮອດແມ່ພຸ້ນບາດນີ້ ມັນຈຸ້ມໃດວະ? ເອົາແລ້ວບາດນີ້ ຮອດໂຄດບາດນີ້ ເອົາ ມັນຄົນບ້ານໃດ ດ່າທັງບ້ານບາດນີ້ນະ ເມືອງໃດວະ ມາດ່າຮອດເມືອງພຸ້ນ ແຂວງໃດ ດ່າຮອດແຂວງພຸ້ນ ມັນຄົນປະເທດໃດນີ້ ດ່າຮອດປະເທດ. ໂທ້ ມັນທຳມະດາບໍ່ເຈົ້າ? ເຫັນບໍ່ ຜົນຂອງການກະທຳດີທຳບໍ່ດີ ມັນມີຢູ່ຕະຫຼອດ ດຽວນີ້ພິສູດໄດ້ດຽວນີ້ ຜົນຂອງບຸນຂອງບາບນີ້. ບາດນັ້ນບາບຢູ່ໃສຄືບໍ່ເຫັນ ຂີ້ຊ້າງສູບຢາມາ ເອົາອີກແລ້ວ ອີກແລ້ວ ອັນນີ້ກໍໄດ້ນະ. ບຸນຢູ່ໃສ ເພາະວ່າບໍ່ເຫັນໂຕ ເອົາອີກແລ້ວ ກໍເຫັນຢູ່ຕະຫຼອດຊຸມື້ນີ້ເດ້. ເຮັດດີກໍໄດ້ດີຢູ່ຊຸມື້ນີ້ເດ້ ເຮັດຊົ່ວກໍໄດ້ຊົ່ວ ກໍບໍ່ເຫັນອີກບໍ? ອັນນີ້ຄືຄົນຕາບອດ ຕາບອດຕາໃສ ຕາບອດແບບເອີ້ນວ່າໃຈບອດພ້ອມ ໃຈບອດອັນນີ້ນະ ຄົນໃຈບອດ ບໍ່ຮູ້ຫຍັງ ອະວິດຊາໂມຫະຄຸມຢູ່ ບໍ່ຮູ້ບາບບຸນຄຸນໂທດ ບໍ່ຮູ້ອີ່ຫຍັງ ຈັກເປັນອີ່ຫຍັງ ບໍ່ຈັກ ບໍ່ຈັກໃຕ້ຈັກເໜືອ ຄືຄົນຕາບອດກໍຍັງວ່າ ຈັກຊິໄປທາງໃດມາທາງໃດ. ຢ່າເປັນຄົນແບບນີ້ ເປັນຜູ້ຮູ້ຜູ້ຕື່ນຜູ້ເບີກບານນີ້ນະ. ພຸດໂທ ເປັນຜູ້ຮູ້ຜູ້ຕື່ນຜູ້ເບີກບານ. ບາຍ ມ່ວນຄືຫຍັງນີ້ເດ້ ເວລາໄຫວ້ພະເນາະ ມ່ວນປານຫຍັງນີ້ ບໍ່ຄິດນີ້ ບໍ່ຄິດບໍ່ເປັນບໍ ຫຼືວ່າຈັ່ງໃດ? ຫຼືວ່າໄປຄິດແຕ່ເລື່ອງຄົນອື່ນບໍ? ຮະ? ເອົາເລື່ອງສິນເລື່ອງທຳໄປຄິດແດ່ ເອົາເລື່ອງສິນເລື່ອງທຳໄປເວົ້າແດ່ ຢ່າໄປເວົ້າແຕ່ເລື່ອງອັນແນວບໍ່ເປັນສາລະເນາະ ໄປຄິດແຕ່ເລື່ອງບໍ່ເປັນສາລະ ໄປເວົ້າແຕ່ບໍ່ເປັນສາລະ ໄປເຮັດແຕ່ແນວບໍ່ເປັນສາລະແກ່ນສານໃຫ້ຕົວເອງ ອາດຈະນຳຄວາມເສື່ອມເສຍໃຫ້ຕົວເອງຕົກຕ່ຳລົງໄປເນາະ. ອັນນີ້ກໍໄດ້ນຳມາ ໂອ້ ມ່ວນຫຼາຍສູດນີ້ນະ ສູດອັນຜູ້ນຳນີ້ນະ ຜູ້ນຳສະຫຼາດ ຜູ້ນຳໂງ່ນີ້ ເອົາໄປໃຊ້ເດີ. ເຮົາຈະເປັນພໍ່ທີ່ສະຫຼາດ ເປັນແມ່ທີ່ສະຫຼາດ ຫຼືເປັນພໍ່ໂງ່ແມ່ໂງ່ ເອົາ ເປັນຄົນກໍໄດ້ ເຮົາກໍຄືກັນ ເຮົາຊິເປັນລູກຜູ້ສະຫຼາດ ຫຼືຊິເປັນລູກຜູ້ໂງ່ ເອົາໄປໃຊ້ເບິດ ນຳເອົາໄປໃຊ້ເບິດທຸກຫົນທຸກແຫ່ງເລີຍ. ທຳມະດາແລ້ວເນາະ ຜູ້ໃດກໍຊິເລືອກຜູ້ສະຫຼາດຫັ້ນແຫຼະ ແຕ່ວ່າເຮັດນຳເພິ່ນບໍ່ລະ? ເລືອກແລ້ວເຮັດແລ້ວ ເຮັດນຳເພິ່ນບໍ່? ຢູ່ໝ່ອງນີ້ເນາະ ແຕ່ວ່າເອົາ ອັນນີ້ກໍໃຫ້ກຳລັງໃຈກັນວ່າຊັ້ນໄປ ໃຫ້ກຳລັງໃຈວ່າເຮົານີ້ໄດ້ເລືອກແລ້ວຫຼືຍັງ? ຄິດວ່າເລືອກແລ້ວເນາະ ຖ້າບໍ່ເລືອກບໍ່ມາຈັ່ງຊີ້ດອກຂ້ານ້ອຍ. ນີ້ ເລີ່ມໃຫ້ກຳລັງໃຈແລ້ວເດ້ນີ້. ຖ້າບໍ່ເລືອກ ຂ້ານ້ອຍບໍ່ເລືອກ ຂ້ານ້ອຍບໍ່ມາດອກ ບໍ່ແຖຫົວດອກ ບໍ່ມາຫົ່ມຂາວດອກ ຂ້ານ້ອຍກໍມີເຮືອນມີຊານຢູ່ ກໍມີລູກມີຫຼານເດ້ ຊິມານັ່ງອຶດຕາຫຼັບຂັບຕານອນ ມານັ່ງປວດແຂ້ງປວດຂາ ເມື່ອຍຢູ່ຈັ່ງຊີ້ບໍ? ຂ້ານ້ອຍເລືອກແລ້ວ ສາທຸ. ສະແດງວ່າແມ່ອອກຫັ້ນເລືອກຜູ້ນຳທີ່ສະຫຼາດ ຄືພະສຳມາສຳພຸດທະເຈົ້າ. ເຮົາໄດ້ສັດທາ ແລະ ປະພຶດຕາມເພິ່ນນະ. ພະພຸດທະເຈົ້າໄປໃສແລ້ວຕອນນີ້? ໄປນິບພານ. ຜູ້ທີ່ຕາມກົ້ນເພິ່ນຈະໄປໃສ? ກໍຕ້ອງໄປນິບພານ. ແມ່ນບໍ່? ໄປຊ້າໄປໄວຢູ່ທີ່ເຮົາ. ຖ້າເຮົາໄປໄວຮອດໄວ, ເຮົາໄປຊ້າຮອດຊ້າ. ຖ້າໄປໄວຮອດໄວ ໝາຍຄວາມວ່າໝັ່ນປະຕິບັດເນາະ. ເມືອບ້ານແລ້ວກໍຍັງປະຕິບັດຢູ່, ແຕ່ຢ່າໄປເຮັດຄືຂ້ອຍເວົ້າເດີລະ. ມານັ່ງຢູ່ບໍ່ເໜັງບໍ່ຕິງເນາະ. ຜູ້ຜົວບອກວ່າ ເອົ້າ ເຈົ້າຄືບໍ່ເຮັດອັນນີ້? ຫ້ວຍ ຂ້ອຍນັ່ງສະມາທິນະ, ຂ້ອຍຈະໄປນິບພານນະ. ໂອ້ຍ ອັນນີ້ກໍໂພດແລ້ວ ອັນນີ້ກໍໄດ້ເນາະ. ກໍເຮັດຄືຊາວບ້ານຊາວເມືອງ ຄືຂ້ອຍເວົ້າແຫຼະ. ເຮົາເປັນຊາວບ້ານຊາວເມືອງເນາະ, ເຮົາເຮັດໄຮ່ເຮັດນາຢູ່ ກະປະຕິບັດທຳໄດ້. ໃນຂະນະທີ່ດຳໄຮ່ດຳນາກໍມີສະຕິ, ໄຖໄຮ່ໄຖນາກໍມີສະຕິ, ເຮັດອີ່ຫຍັງກໍມີສະຕິ ກໍຍັງວ່າ ກໍໃຊ້ໄດ້ຄືກັນ. ຍາມມື້ແລງມາເດ້ ຫຼັງຈາກກິນເຂົ້າແລ້ວກໍໄຫວ້ພະສູດມົນ ນັ່ງສະມາທິ ກໍຫຼັບກໍນອນ ກໍໄດ້ຄືກັນ. ເຮັດອີ່ຫຍັງກໍໃຫ້ມີສະຕິໄປເນາະ ກໍໄດ້ຄືກັນນະ. ປະຕິບັດຕາມ ຜູ້ໃດດຸໝັ່ນປະຕິບັດທຳນະ ຮັບປະກັນວ່າຜູ້ນັ້ນຈະເປັນຈັ່ງໃດ? ຈະເປັນຈັ່ງໃດ? ຜູ້ໃດດຸໝັ່ນໃນການປະຕິບັດ ຜູ້ນັ້ນຈະໄດ້ບັນລຸທຳໄວ, ຜູ້ນັ້ນຈະເຖິງພະນິບພານໄວ. ຄືຄົນຍ່າງທາງນີ້ນະ, ຜູ້ໃດໝັ່ນຍ່າງນີ້ຮອດໄວບໍ່? ຮອດໄວບໍ່? ຮອດໄວ. ຖ້າຜູ້ໃດຂີ້ຄ້ານຍ່າງເປັນຈັ່ງໃດ? ມື້ໜຶ່ງ ໂອ້ຍ ພັກກ່ອນ, ຍ່າງໄປໜ້ອຍໜຶ່ງ ໂອ້ຍ ມັນກໍຊ້າແລ້ວເນາະ. ຊ້າເດ້ຈັ່ງຊີ້ນະ. ເຈົ້າຜູ້ປະສົງທ່ຽວທາງເວິ້ງ ໃຫ້ຫາທິ່ງບັ້ງໃຫຍ່ໆ. ຮອດຮົ່ມຈິກຍັງຊິໄດ້ຊ່ວຍຫຼັງ, ຮອດຮົ່ມຮັງຍັງຊິໄດ້ຊ່ວຍໜ້າ, ຮອດຮົ່ມຫວ້າຍັງຊິໄດ້ອາບກິນ. ຢ່າສູ່ມົວເມົາຫຼິ້ນປຸບພາລາມກາງປ່າ, ຢ່າມົວເກັບໝາກຫວ້າ ມັນຊິຊ້າຄ່ຳທາງ. ນີ້ເພິ່ນເຕືອນໄວ້ຊີ້ໃດ. ບັດນີ້ຄ້ານ, ບັດນີ້ບໍ່ຄ່ອຍປະຕິບັດທຳ ບັດນີ້ເນາະ. ຢາກເຮັດ ບໍ່ເຮັດກໍເຮັດ, ບໍ່ຢາກເຮັດກໍບໍ່ເຮັດ. ຄືປວດຖ່າຍເຂົ້າຫ້ອງນ້ຳນີ້, ປວດກໍໄປ, ບໍ່ປວດກໍບໍ່ໄປ. ມື້ນີ້ອາລົມດີ ໄວ້ນັ່ງສະມາທິຈັກໜ້ອຍກ່ອນ. ອັນນີ້ກໍຊິຊ້າແຫຼະ, ຈະຊ້າຈະໄວກໍຊິຮອດຄືກັນຢູ່, ແຕ່ວ່າຊິຊ້າ, ຍັງວ່າຊ້າ, ຍັງວ່າ ກໍຄືເຮົານີ້ແຫຼະ ລາກຍາວຢູ່ຊີ້ນະ. ເພິ່ນໄປເບິດແລ້ວນີ້, ໄປຮອດນິບພານກັນເບິດແລ້ວ. ເຮົານີ້ຍັງງຶກໆງັກໆຢູ່ແຖວນີ້ນະ. ຈັກຊິໄປຈັ່ງໃດ, ຈັກຊິອວຍໜ້າອວຍຫຼັງ. ຄືບາງຄົນເນາະ, ເວລາໄປລຸກໆ ຍັງ ໂອ້ຍ ງຶກໆງັກໆຫັ້ນນະ, ເຊີໆຊ້າໆ ເວົ້າງ່າຍໄປນະ. ໝູ່ໄປຕັ້ງບ່ອນແລ້ວຍັງງົງໆງັກໆ ໂອ້ຍເນາະ, ອັນນີ້ເນາະ ແມ່ນແຕ່ຕາງຶດຫຼາຍ. ໄປກໍໄປຊະ ແຕ່ວ່າຢູ່ກໍຢູ່ຊະກໍແລ້ວ. ງຶກໆງັກໆ ແບບວ່າສະໝອງນັ້ນນະ ຊ້ານະ ໂຫຼດ. ເຮີ້ຍ ຊິເຮັດຈັ່ງໃດເນາະ? ໂອ້ຍ ຕາຍແລ້ວແບບນີ້. ສະຕິກໍອ່ອນ ປັນຍາກໍອ່ອນ, ອ່ອນໄປເບິດເລີຍບາດນີ້, ກຳລັງກໍອ່ອນ. ເອົ້າ ຕົກລົງວ່າຕາມນີ້ເນາະ, ເຮົາເລືອກຜູ້ນຳສະຫຼາດແລ້ວ, ບາດນີ້ມີແຕ່ຢ່າງດຽວວ່າເຮັດຈັ່ງໃດລະ? ປະຕິບັດຕາມເພິ່ນເທົ່ານັ້ນ ຈົບ. ບໍ່ເອົາຫຼາຍລະ ບໍ່ເວົ້າກັນຫຼາຍແລ້ວມື້ນີ້ນະ. ປະຕິບັດຕາມ ຈົບ ບໍ່ຕ້ອງສົງໄສອັນໃດອີກແລ້ວ. ເພາະວ່າໄດ້ເລືອກແລ້ວເດ້ ແມ່ນບໍ່? ຖ້າບໍ່ເລືອກ ບໍ່ໃສ່ຊຸດຂາວດອກ ເຊື່ອຂ້ອຍໂລດ ບໍ່ໄດ້ໃສ່ຊຸດເຫຼືອງດອກ. ມາເກີນເຄິ່ງທາງແລ້ວດຽວນີ້ເຮົານະ ແລ່ນໄປຊະ ຟ້າວໄປໃຫ້ມັນຮອດຊະ ເປົ້າໝາຍມັນຈົບຊະ. ບໍ່ຊັ້ນທຸກເດ້ ແມ່ນບໍ່ລະ? ທຸກຢູ່ໃນໂລກນີ້ເດ້. ກໍອະນຸໂມທະນາສາທຸ ທຸກທ່ານທຸກຄົນ. ແຈ້ງແລ້ວ ແຈ້ງຈ່າງປ່າງແລ້ວ. ມື້ນີ້ເປັນມື້ທີເທົ່າໃດແລ້ວກໍນີ້? ວັນທີ 7 ບໍ່? 6 ຫຼື 7? ວັນທີ 6 ເນາະ. ເຫຼືອຈັກມື້ບາດນີ້? ຮະ? ເຈັດ ແປດ ເກົ້າ ຈົບ. ນີ້ ເຫຼືອກໍໜ້ອຍແລ້ວເດ້ ວິທີປະຕິບັດເຫຼືອໜ້ອຍລົງແລ້ວເດ້. ສະນັ້ນຕັ້ງຈິດຕັ້ງໃຈເດີ ມາເອົາເຕັມທີ່ເລີຍເດີ. ກໍຂໍໃຫ້ທ່ານທັງຫຼາຍອວຍພອນພິເສດກ່ອນ. ຂໍໃຫ້ທ່ານທັງຫຼາຍເປັນຜູ້ມີສະຕິ ມີສະມາທິ ມີປັນຍາຍານ ສາມາດຮູ້ແຈ້ງແທງຕະຫຼອດພະທຳຄຳສອນພຸດທະເຈົ້າ ແລ້ວກໍຂໍໃຫ້ໄດ້ບັນລຸມັກຜົນນິບພານເບິດທຸກຜູ້ທຸກຄົນເທີ້ນ.